ສະບາຍດີພີ່ນ້ອງ ສະຫວັດດີຈ້າ. ໂອ້ ມື້ນີ້ຫຼານນ້ຳຄິງກັບມາພີ່ນ້ອງ. ຫຼານສອງຄົນເວົ້າຊິ ຫຼານນ້ຳຄິງກັບຫຼານສາຍປ່ານ ຫຼານເບິດສອງຫັ້ນແຫຼະ. ນີ້ກໍຫຼານ ຜູ້ນັ້ນກໍຫຼານ ຫຼານເບິດສອງ. ຫຼານ ຍັງລິງລິງຜູ້ໜຶ່ງ. ລິງລິງບໍ່ໄດ້ມາ. ສະບາຍດີ. ມື້ນີ້ຫຼັງຈາກມາຕັ້ງແຕ່ຊື້ຂອງຢູ່ປາກເຊພີ່ນ້ອງ ຈະມາໃຫ້ແມ່ກັບເອື້ອຍເນາະ ຕຽມເຄື່ອງຕຽມຂອງນີ້ແຫຼະ ໄວ້ມື້ແລງເນາະ. ໜ້າຈະມີໝູ່ມາຫຼາຍຢູ່. ໂອ້ ກູລັງຈົ່ມວ່າອີຕີບ ຝົນຕົກຮັບມັນຢູ່ບໍ່ເດ້? ຝົນຕົກຮັບມຶງບໍ່? ສາວຕີບກັບນ້ອງປາພໍດີມາຮອດເດີພີ່ນ້ອງ. ຝົນຕົກຮັບເຈົ້າບໍ່? ຂ້ອຍຍັງແຂງມາເກືອບອັນນີ້ ຈົນປຽກເບິດ ຈົນໄດ້ປ່ຽນເສື້ອ. ດຽວເຮົາຊິໃຫ້ເອື້ອຍຕຽມ ແລ້ວເຮົາກໍຊິເຮັດນັ້ນເຮັດນີ້ແລ້ວເນາະພີ່ນ້ອງ. ມື້ນີ້ມາເບິ່ງກັນວ່າຊິມີໃຜແດ່ມາວັນເກີດບ່າວສຸກເນາະ. ໜ້າຈະມີຫຼາຍຄົນຢູ່. ທີ່ມາກ່ອນໝູ່ກໍເປັນບ່າວຄຳແສງ. ໂອ້ ບ່າວຄຳແສງນີ້ມາ ຢ້ານບໍ່ທັນຕອນ ມາກ່ອນໝູ່ພີ່ນ້ອງເອີຍ. ພຸ້ນ ມາກໍບໍ່ທັນໄດ້ກິນຊະນະ. ເພິ່ນຢ້ານບໍ່ທັນຕອນພີ່ນ້ອງ ເພິ່ນໄດ້ມາແຕ່ເວັນເນາະ. ຄືເກົ່າ. ສະບາຍດີເດີ. ເອົາບໍ່ QR code ໂອນ ສະແກນເອົາບໍ່ QR code? ກິນກ່ອນແຫຼະ ກິນໄດ້ຫຼາຍສ່ຳໃດໜ້ອຍສ່ຳໃດເນາະ. ກິນໄດ້ໜ້ອຍກໍໂອນໜ້ອຍ ກິນໄດ້ຫຼາຍກໍໂອນຫຼາຍ. ພີ່ນ້ອງເອີຍ ມື້ນີ້ໜ້າຈະມ່ວນແນ່ນອນເນາະ. ມາເບິ່ງກັນແດ່ ມາເບິ່ງກັນວ່າຊິມີໃຜແດ່ມາງານວັນເກີດເຮົາ. ຫຼັກໆນີ້ໜ້າຈະມີ ໂອ້ຍ ເມືອບໍ່ໄດ້ ບໍ່ນີ້ ມື້ນີ້ບໍ່ໃຫ້ໃຜເມືອທັງນັ້ນເດີພີ່ນ້ອງ. ເມົາເນາະມື້ນີ້ ຊິຊື້ເບຍມາກິນຫຼາຍໆ. ເຮົາກໍໄປຫຍຸ້ມເບຍລາວ ເປັນຄົນລາວຕ້ອງກິນລະ ເບຍລາວ. ໃຫ້ມັນເໝາະສົມກັບກ່ອນນະສຸກເອີຍ. ສຳລັບເມນູອາຫານເຮົາກໍຊິເປັນພັນກຸ້ງພີ່ນ້ອງ ຊື້ກຸ້ງມາ 5 ກິໂລ ເບິດ 1000 ກວ່າບາດເນາະ ເກືອບ 2000 ແລ້ວກໍຊື້ປາອີກ 3 ກິໂລ ແລ້ວກໍຊີ້ນໝູອີກ 6 ໂລເນາະ. ຊີ້ນໝູນີ້ຊິເຮັດອັນອີ່ຫຍັງແດ່ກໍບໍ່ຮູ້ເນາະ ດຽວຖ້າເບິ່ງໃນຄລິບພວກໃດລະຊິເຮັດ ຄລິບເອື້ອຍ ຄລິບສາວຕີບ ຄລິບເອື້ອຍລັດກໍວ່າໄປເນາະພີ່ນ້ອງ. ຄລິບເຮັດນີ້ເຮົາຊິບໍ່ໄດ້ເຮັດດອກພີ່ນ້ອງ ເຮົາຊິຖ່າຍແບບບັນຍາກາດລວມໆ ວ່າມີໃຜແດ່ມາຢູ່ໃນງານເຮົາເນາະ. ຄລິບເຮັດອາຫານກະໄປເບິ່ງໃນຊ່ອງເອື້ອຍເຮົາ ຊ່ອງເອື້ອຍລັດ ຊ່ອງສາວຕີບ ຊ່ອງນ້ອງປາ ມີຫຼາຍຊ່ອງອີ່ຫຼີເນາະ. ເລືອກເບິ່ງເອົາເດີພີ່ນ້ອງ ຜູ້ໜຶ່ງເລືອກຜັກ ຜູ້ໜຶ່ງຊອຍຜັກ. ເອົາຄົນ ໂອ້ຍ ແຕ່ທີມງານເຈອຳມາລາລາວຍັງຖ່າຍໄດ້ອີກເນາະ. ຂ້ອຍຊິຖ່າຍກິນຢ່າງດຽວ. ເຂົາຖ່າຍນະເປັນຕາມ່ວນເດ້ເຂົາ ເພາະເຂົາແບບເຂົາ ມັນຕ້ອງເອົາປະເດັນມາເວົ້າໃນຄລິບໜຶ່ງຫະ ມັນຈະມີຄົນເບິ່ງ. ເອີ ກໍຍ່າງໄປເວົ້າ ໄປຂວາງແດ່ ເປີດຄລິບ. ບໍ່ ສ່ຳນີ້ແຫຼະ ບໍ່ ບໍ່ ບໍ່. ລຸງຊື້ເຂົ້າປຸ້ນຢູ່ບໍ່? ເອີ ບໍ່ໄດ້ຊື້ ໃຫ້ເອື້ອຍລັດ ຝາກເອື້ອຍລັດຢູ່. ເບຍກໍບໍ່ໄດ້ຊື້ວ່າລະ ໃຫ້ເຂົາຊື້ ເອີ ໃຫ້ໄອ້ເຜິ້ງກໍໄດ້. ອັນນັ້ນຢາກຊື້ ເອີ ດຽວສັ່ງເອື້ອຍລັດແລ້ວວ່າ 5 ໂລ. ເກັບວັດແອວ. ຕອນນີ້ກໍຄ່ຳແລ້ວເນາະພີ່ນ້ອງ ຄ່ຳ ອັນນີ້ພາກັນເຮັດນັ້ນເຮັດນີ້ພີ່ນ້ອງ ນັ່ງໄປນັ່ງມາ ໄອ້ຄຳບອນໂອນເງິນມາໃຫ້ພີ່ນ້ອງ. ຜູ້ໃດຮູ້ຈັກແດ່ ໄອ້ຄຳບອນ ອັນເຈອຳມາລາເນາະ ເພິ່ນໂອນເງິນມາໃຫ້ 1000 ບາດ. ເພິ່ນວ່າ ສຸກສັນວັນເກີດເດີ ຮັກແພງຄືເກົ່າ ເພິ່ນວ່າ. ຂອບໃຈເດີ ໄອ້ຄຳບອນເດີ ຂໍໃຫ້ຢູ່ດີມີແຮງຄືກັນເດີ ທາງນັ້ນກໍໄດ້ ອັນບໍ່ຕ້ອງໂອນມາກໍໄດ້ເດີ ເທື່ອໜ້າຫັ້ນ ເພາະວ່າຂ້ອຍຊິບໍ່ມີເງິນໂອນຄືນ. ໂອ້ຍ ພີ່ນ້ອງ ຂອບມຸກຂອບໃຈຫຼາຍໆ ແລ້ວກະສາວວັນນຳເນາະ ສາວວັນກໍໂອນມາໃຫ້ 600 ບາດພີ່ນ້ອງ. ມິດຕະພາບທາງສະຫວັນນະເຂດ ວ່າແຕ່ວັນເກີດດອກ ປີໃດເພິ່ນກໍໂອນເງິນມາໃຫ້ ມາຜູກແຂນເນາະພີ່ນ້ອງ. ແຕ່ວ່າທີ່ເພິ່ນເຮົາກໍໂອນຄືກັນເດີພີ່ນ້ອງ ອັນແບບວ່າ ອັນທີ່ໃຜທີ່ມັນຈັ່ງຊີ້ນະພີ່ນ້ອງ. ຂອບມຸກຂອບໃຈຫຼາຍໆ ເພິ່ນ ອັນ ຊິກ່ຽວເຂົ້າແລ້ວມັ້ງ ທາງນັ້ນໜ້າຈະກ່ຽວເຂົ້າແລ້ວເນາະພີ່ນ້ອງ. ທາງອັນນັ້ນເຮົາອາດຈະບໍ່ໄດ້ໄປຊ່ອຍເດີ ທາງນີ້ກໍໜ້າຈະກ່ຽວຊ່ອຍອ້າຍເດີພີ່ນ້ອງ. ອາທິດໜ້ານີ້ໜ້າຈະໄດ້ກ່ຽວ ແຕ່ວ່າເຂົ້າບ່າວສຸກນີ້ບໍ່ໄດ້ກ່ຽວ ເບິ່ງແມ ນ້ຳຖ້ວມຕາຍຈົນເບິດພີ່ນ້ອງ ເຂົ້າບ່າວສຸກເດີພີ່ນ້ອງ. ເຂົ້າບ່າວສຸກປີນີ້ເນາະ ບໍ່ໄດ້ກ່ຽວຄືທາງບ້ານເຈອຳມາລາດອກເດີ ເຂົ້າຕາຍເບິດແລ້ວ. ນ້ອງເອີຍ ຕາກຝົນມາ. ສາວພອນປະເສີດເດ້ ໂອນແລ້ວບໍ່? ພອນປະເສີດໃສ? ໄປສີປະເສີດເດ້. ໂອ້ ສິງປະເສີດບໍ່? ທ້າວບຸນຫຍັງເກາະ ທ້າວຫຍັງເກາະ? ໃຜ? ຄຳບອນ ຄຳບອນ. ໂອ້ ວ່າສະໜິດ ຫ້າມເວົ້າເດີ ລາວຮ້າຍເຈົ້າເດີ. ໄປເວົ້າລາວວ່າຄຳບອນຄຳແອນນະ ລາວຮ້າຍອີ່ຫຼີໄດ໋. ພີ່ນ້ອງ ດຽວຊິໃຫ້ເບິ່ງສະຖານທີ່ທີ່ເຮົາຊິສະຫຼອງມື້ແລງນີ້ເນາະ ກໍຄືບ່າວສຸກມາປູສາດຢູ່ເດີ່ນບ້ານເລີຍພີ່ນ້ອງ. ຂໍອະໄພໃນຄວາມກ້ອງບໍ່ແຈ້ງເລີຍພີ່ນ້ອງ ເພາະວ່າໄປຕາກຝົນມາແລ້ວ ນ້ຳມັນເຂົ້າກ້ອງເນາະ. ໂອ້ຍ ໂທລະສັບຂ້ອຍຊ່າງເປັນພີ່ນ້ອງເອີຍ ບໍ່ກັນນ້ຳບໍ່ກັນຫຍັງຊ້ຳ. ທາງນີ້ກໍພາກັນເຮັດ ຈັກໜ້ອຍເຮົາຊິຂ້າມໄປເອົາເອື້ອຍລັດພີ່ນ້ອງ ເອື້ອຍລັດເພິ່ນຊິມາກັບບ່າວຕິເນາະ. ພາກັນເຮັດກິນເຮັດຢູ່ເຮັດຢາກພີ່ນ້ອງ ກໍບໍ່ມີໃຜຫຼວງຫຼາຍດອກ ມີແຕ່ຄົນໃນເຮືອນນີ້ແຫຼະພາກັນກິນ ອ້າຍເອື້ອຍນ້ອງຕົວເອງເນາະພີ່ນ້ອງ. ຕອນນີ້ມືດແລ້ວພີ່ນ້ອງ ໄປເບິ່ງໃນຊ່ອງສາວຕີບເດີ ເພິ່ນເຮັດເມນູອາຫານເນາະ. ສາວຕີບຫຼືນ້ອງປາ? ພາກັນໄປເບິ່ງເດີພີ່ນ້ອງ. ແຂກມື້ນີ້ກະຍັງບໍ່ທັນມີໃຜມາ ຄ່ຳແລ້ວເນາະ. ດຽວເຮົາຊິໄປລັດເອົາເອື້ອຍລັດຈັກໜ້ອຍນີ້ ຈັກໜ້ອຍເອື້ອຍລັດມາພີ່ນ້ອງ. ເອື້ອຍລັດແລ້ວກະອ້າຍເຜິ້ງອາກອຍ ກະຊິມີຊ່ຳຫັ້ນແຫຼະພີ່ນ້ອງ. ບ່າວຄຳສີ ບ່າວຄຳສີກະຈັກຊິມາຈັກບໍ່ ໃຜມາກະຈັ່ງວ່າກັນເນາະພີ່ນ້ອງເນາະ. ວັນເກີດເພິ່ນຢູ່ປາກເຊ ຂ້ອຍກໍໄປເດີ. ບັດວັນເກີດຂ້ອຍຢູ່ບ້ານນອກ ບໍ່ມີໃຜຢາກມາບໍ່ ຊິວ່າຈັ່ງຊີ້ບໍ່ພີ່ນ້ອງ? ບໍ່ຄືເດີ. ເຮົາໄປແຕ່ບ້ານນອກ ເຂົ້າໄປໃນເມືອງຍັງໄປໄດ້ເນາະ. ວັນເກີດບ່າວຄຳແສງນັ້ນ ຂ້ອຍບໍ່ໄດ້ກິນນະພີ່ນ້ອງ ຂ້ອຍບໍ່ໄດ້ກິນຕ້ອນນຳເພິ່ນ. ຫາກຂ້ອຍໂອນເງິນຜູກແຂນໃຫ້ເພິ່ນຊື່ໆ ພີ່ນ້ອງເອີຍ ບໍ່ໄດ້ກິນຕ້ອນ. ຫາເຮັດຢູ່ເຮືອນຂ້ອຍນີ້ ໂອນໃຫ້ຂ້ອຍຄືນເດີ. ເຈົ້າໄດ້ກິນນຳອີກ. ເຈົ້າຕ້ອງໂອນຄູນສອງ. ໂອ້ ຄູນສອງເລີຍ. ຫາເຄື່ອງກິນທັງໂອນເດ້ ເຮັດໄດ້ຊະ. ດີແລ້ວເຂົາມາກິນ. ອຸ້ຍ ເມືອແມ່ ເປັນໜ້າຄຳແສງນີ້ຖືວ່າດີແລ້ວ. ຄົນດັງວ່າຕິ. ໃຊ່ນະ ດີໂດ. ໂອ້ ຮ້ອງເພງມັນໜ່ອຍຕິ. Happy birthday to you. Happy birthday to you. ຍັງໄປພຸ້ນຈັກໜ່ອຍ. Happy birthday, happy birthday, happy birthday to you. ໂອ້ ຂອບໃຈເດີ. ໃຜຊື້ອັນນີ້ ຂອງພໍ່ອາມບໍ່? ພີ່ນ້ອງເອີຍ ກຳລັງຊິພາກັນອັນນີ້ ໄປຖາມເອົາເວລາ ເດັກໆມາເຊີໄພຣສ໌ ຂອບໃຈເດີ. ຄາລາມາແຕ່ເວັນ ເຂົາພາໄປບຸນເດ້ນີ້. ແສນວິວໄວ້ເດີ. ພາໄປບຸນບໍ່ ຄືມາແຕ່ເວັນ? ອໍ ໄປແຕ່ເວັນ ໄປຄ່ຳໄວ້ແດ່. ພີ່ນ້ອງ ເກັບກ່ອນແລກ. 25 ປີແລ້ວບໍ່? ລູກພໍ່ບ້ານ 25 ປີ. ເພາະວ່າ 31 ແລ້ວ ບໍ່ແມ່ນຊະບໍ່? ໂອ້ໂຫ ຂ້ອຍເສຍດາຍໄດ້ເຄ້ກ. ເວົ້າ ເວົ້າເຂົາ. ໂອ້ ເວົ້າຜິດຂັດໃຈອາມກັບອັນນີ້. ອັນນີ້ບັດນີ້ກິນ ຖ້າມາຄົບກ່ອນເນາະ ກິນເນາະ. ໄປ ເອົາໄວ້ ເອົາໄວ້ ໄປ ໄປ. ເປົ່າອີກຮອບໜຶ່ງ. ໄປພີ່ນ້ອງ ດຽວລົງໄປລັດເອົາຂອງນຳນ້ອງລັດສາວນ້ອຍຢູ່ແຄມເຊເນາະ. ໃຊ່ລະ ສະເລັງເອົາໄໝ? ພໍດີເລີຍ. ໄປ ໄປພີ່ນ້ອງ ຂ້າມເອົາ ໄປເອົາຂອງເນາະ. ບ້ານເຮົານີ້ຍາກແຕ່ຂ້າມໄປເອົາຂອງນີ້ແຫຼະ. ໃຫ້ໝູ່ຝາກ ໝູ່ມາຫຼິ້ນວັນເກີດ ຍັງໄດ້ຝາກໝູ່ຊື້ຂອງພີ່ນ້ອງ. ເຮີ້ຍ ນ້ຳເຂົ້າເຮືອເດີເຮີ້ຍ. ມັນເຮັດຢູ່ບ້ານນອກເນາະພີ່ນ້ອງເອີຍ ບ້ານເຮົາຢູ່ບ້ານນອກບ້ານນາ ສ່ຳມີສ່ຳເກີດນີ້ລະ. ໄດ້ຂ່າວວ່າບ່າວຕີຊື້ລົດໃໝ່ພີ່ນ້ອງ ຍັງບໍ່ທັນເຫັນລົດເພິ່ນຈັກເທື່ອ. ດຽວຊິພາໄປເບິ່ງເພິ່ນ ລົດເພິ່ນເລີຍເນາະ. ລົດກະບະບໍ່? ໂອ້ຍ ປິດສາ ໄຟລົດຫາ ເຫັນຢູ່ ເຫັນຢູ່. ໂອ້ຍ ຊິໄດ້ເຫັນ ຊິໄດ້ເຫັນລົດໃໝ່ແລ້ວເວີຍ. ເອີຍ ລົງ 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 ມັນຊິອອກແລ້ວ. ຮະ? ຍັງ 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 ຊິມາເບິ່ງເລກນີ້. ບໍ່ທັນໄດ້ເຫັນຈັກເທື່ອນີ້ ພາແຕ່ເພິ່ນຊື້ລົດໃໝ່ພີ່ນ້ອງເອີຍ. ບ່າວຕີຮິດກະຊິມາແລ້ວມື້ແລງນີ້. ຂອບໃຈຈ້າ. ເອີ ມື້ອາສາ ເວົ້າອີ່ຫຼີ. ປາດ ພີ່ນ້ອງ ບໍ່ໄດ້ພໍ້ກັນດົນ ເສຍຕີອອກລົດໃໝ່ແລ້ວ ປາດ. ບໍ່ທັນໄດ້ລ້າງເດ້ນີ້ ບໍ່ທັນໄດ້ລ້າງເດ້ນີ້. ປາດ ອອກລົດໃໝ່ເປັນເສຍແລ້ວບັດນີ້. ສະຫວັດດີຄັບ ນີ້ເນາະ ບ່າວຕີພີ່ນ້ອງ. ບໍ່ໄດ້ພໍ້ກັນດົນກັບບ່າວສຸກນີ້ ບໍ່ໄດ້ພໍ້ກັນດົນເຕີບແລ້ວເນາະ. ເອີ ດົນແຮງແລ້ວ ຕັ້ງແຕ່ລ່າສຸດໄປປາກຊ່ອງນຳກັນແຕ່ດົນແລ້ວເນາະ. ເອີ ເຮີ້ຍ ຂ້ອຍລັກພໍ້ກັນກັບເຈົ້າຕອນນັ້ນເດ້ ບໍ່ດົນ ບໍ່ດົນ. ເອີ ພໍ້ກັນ ຢູ່ປາກຊ່ອງ ຕາດອັນນັ້ນ ຕາດຈຳປີ. ຕາດຈຳປີ ເອີ ເອີ ໄປແບບພໍ້ກັນແບບບໍ່ໄດ້ຕັ້ງໃຈ. ເອີ ເພິ່ນມາ ເພິ່ນພາເອື້ອຍລັດມາພີ່ນ້ອງ ບ່າວສຸກຊວນເພິ່ນມາຫຼິ້ນວັນເກີດໃຫ້. ຕອນແລງມາເດີ ມາຕອນໃດກໍໄດ້ ຕອນເດິກກໍໄດ້. ເອີ ມາຫຼິ້ນ ມາກິນເບຍ ເປັນຊ້ອມຄໍກ່ອນ ໄປທົ່ງກາກ່ອນຕິ ໄປແຕ່ວ່າທົ່ງການະ. ເອີ ຂ້ອຍຖ້າມື້ເຈົ້າຢູ່ນີ້. ເອີ ຈັ່ງວ່າກັນ ແລ້ວອັນນີ້ ແລ້ວວັນ ແລ້ວຊ່ວງເຮືອ ຮູ້ຜົນ ແລ້ວຊ່ວງເຮືອແລ້ວ ວັນທີ 17 ທີ 18 ນະ ຂ້ອຍໜ້າຈະບໍ່ວ່າງເດ້. ເອີ ດຽວຫາເວລາ ບໍ່ເກີນວັນທີ 10 11 ຫຼອກ ປະມານແຖວໆນັ້ນແຫຼະ. 10 11 ອ່າ ໂອເຄ ວ່າງຢູ່ ແຕ່ວ່າແຖວເຄິ່ງໆ ກາງໆ ຢາກໃຫ້ມັນແຫ້ງໆຫັ້ນນະ ບໍ່ຢາກໃຫ້ມັນອັນນັ້ນ. ພໍດີແຫຼະ. ເອີ ປາດ ພີ່ນ້ອງ ບໍ່ເຫັນດົນກາຍເປັນເສຍ ຊື້ລົດໃໝ່. ໝູ່ຂ້ອຍຈະແມ່ນຫາເງິນເກັ່ງອີ່ຫຼີ ມັນຫາຈັ່ງໃດ ແມ່ນຂາຍຢາບໍ່ຈັກ ຈະຂາຍຢາບໍ່? ຂາຍສາລະ ຂາຍສາລະ. ເອີ ດຽວຊິຖືດອກ. ໄປພີ່ນ້ອງ ດຽວເຮົາຊິຂ້າມເມືອເຮືອນກ່ອນ ໄປເຈີກັນຢູ່ເຮືອນພຸ້ນແຫຼະເນາະ. ແຫຼະ ຂອບໃຈເດີ ໄດ້ມາປອມ. ຂອບໃຈເດີຕີເດີ. ໂອເຄ ເຈີກັນ. ເອົາແຕ່ນີ້ ແຕ່ວ່າບໍ່ແມ່ນບໍ່ຊັ້ນນີ້? ຮະ? ບໍ່ແມ່ນບໍ່ນີ້? ບໍ່ແມ່ນຕົວນັ້ນ ບໍ່ແມ່ນເນາະ. ແຕ່ວ່າແມ່ນຂອງຂ້ອຍເບິດ ຂ້ອຍກໍຈະເອົາເມືອ. ໄປຂຶ້ນລົດໂຊຟີ. ລູຟີ ລູຟີ ແມ່ນໂຊຟີ. ເອົ້າ ຄືລໍລີເອະແທ້ ຟີ ຟີ. ໂອເຄ ມາຮອດບອກໂລດ ຊິຂ້າມມາເອົາ. ຊິຂ້າມນ້ຳບໍ່? ເອົາຂອງຜູ້ສາວຂ້າມນ້ຳຕິ. ໄດ້ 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 ມາ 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 ຈະຍິ້ມຫວານໃສ່ກ້ອງກ່ອນ ເພິ່ນຊິໃຫ້ຂ້າມນ້ຳ. ເອົາຍິ້ມຫວານກ່ອນ. ເອົາ ໜຶ່ງ ສອງ ສາມ ຍິ້ມຫວານ. ຢູ່ໃນຕອນນີ້ເອງ. ຜູ້ສາວບ້ານໜອງແຫ້ງພີ່ນ້ອງ. ໂອ້ຍ ບ້ານພໍ່ຂ້ອຍໄດ໋ ບ້ານໜອງແຫ້ງອະ ຢູ່ເບື້ອງນັ້ນ ບ້ານໜອງຕ່າຍ ຊາວລາວຫັ້ນເດ້. ໄປ ໄປ ລົງເລີຍ. ເຈົ້າມາແຕ່ໃສຄືຄ່ຳຄືນແທ້? ມາແຕ່ຫາ ເອີ ເອົາລົດລົງໃຫ້ແດ່ອາມ. ອາມ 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 ຜູ້ສາວບອກເອົາລົດລົງໃຫ້ແດ່. ເອີ ບັກເອກໍໄດ້ ໃຜກໍໄດ້ ເອົາລົດລົງໃຫ້ຜູ້ສາວແດ່ນີ້. ໄປພີ່ນ້ອງ ຊິຂ້າມໄປເອົາຂອງເນາະ ເອົາເບຍ. ເມົາ ແຕ່ວ່າມື້ນີ້ເມົາໄດ້ຢູ່ບໍ່? ເມົາບໍ່ໄດ້. ໂອ້ຍ ມື້ອື່ນວ່າໄປພາຍເຮືອເນາະ. ເມົາບໍ່ໄດ້ມື້ນີ້. ໂອ້ຍ ໝໍປອນີ້ພາຍເຮືອຢູ່ພີ່ນ້ອງ. ຍັງວ່າເສຍດາຍຢູ່. ກິນຕອນນັ້ນເນາະ. ດີໃຈເວີຍ ເດັກນ້ອຍມັນຊື້ເຄ້ກມາເຊີໄພຣສ໌ພີ່ນ້ອງ. ກິນຕອນເອົາຫຼາຍໆ ເອົາແລ້ວມັນຈະກຸ້ງ ກິນກຸ້ງຈັກ 2 ໂລ. ໂອ້ ຊື້ເຄ້ກມາໃຫ້ ໄດ້ເງິນຢູ່ໃສໄປຊື້ເຄ້ກ ມັນມີເງິນຊື້ເຄ້ກເສີຍ. ເດັກບ່າວສຸກພີ່ນ້ອງເອີຍ. ໄປ ຊິຂ້າມໄປເອົາຂອງບັດນີ້ ຢູ່ພາກນັ້ນພຸ້ນແຫຼະ. ໄດ້ລັດເນາະ ກັບສາວນ້ອຍ ແລ້ວກະບ່າວຕີ ກະຈັກໃຜອີກ. ໂອ້ຍ ເຮືອນນີ້ຄືເປັນຕາມ່ວນແທ້ ເຂົາເຮັດຫຍັງກັນ? ໄປ ໄປ ພ້າວຕີເມືອແລ້ວຫາ. ຄືໄດ້ເງິນແຕ່ໃສມາຊື້ເຄ້ກສູ? ເກັບສອງຄົນ ສອງຄົນອອກກັບເອບໍ່? ແສນປາຍພຸ້ນບໍ່? 150,000 150,000 ພຸ້ນ. ມີເງິນຊື້ເຄ້ກເສີຍ. ມືອພີ່ນ້ອງ ໄດ້ຜູ້ສາວເມືອນຳ. ໃສ ດຽວຂໍບອກໃຫ້ເຈົ້າຍິ້ມ ເຈົ້າຍິ້ມດູ. ສາວເສື້ອແດງອະ ຄືບໍ່ເຫັນຍິ້ມເຫັນຫຍັງຊ້ຳ. ເພິ່ນມາແຕ່ນອກຄ່ຳມືດ ເພິ່ນບໍ່ມີເຮືອຂ້າມເດ້ເພິ່ນ. ຄົນລະ ຄົນມາເອງ 50,000 ກໍໄດ້ນະ. ແສດງວ່າມັນຈະເໝາະກັນ. ເອີ ເຄີຍກິນເກີບຢູ່ບໍ່? ບ່າວຄຳແສງເຫັນຜູ້ສາວນ້ອຍຍິ້ມຢູ່ໃດ ຫູຢູ່ກົກຕັບຜູ້ເອີຍ ເອີຍລັດ. ຕອນຈະມາຫາບໍ່ໄດ້ດີໃຈໃດ. ໄອ້ແສງກຳລັງຊິເກີດ. ເອີ ບັດເຫັນຜູ້ສາວພັດຍິ້ມມາເລີຍລະຫາ. ເອີຍລັດມາແລ້ວພີ່ນ້ອງ ຍັງຄຸນເພິ່ງອາກອຍ ຄຸນເພິ່ງອາກອຍໜ້າຈະຮອດເດິກເນາະ. ເອີ ຢູ່ໜ້າໄອ້ລອດນະ ບອກວ່າ ເອີ ພາເຂົາມາໂລດ ເອົາຜູ້ສາວມາ. ເອີ ເອີ ເອີ. ອາມ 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 ເຮັດຫຍັງກັບຜູ້ສາວຫັ້ນ? ເອີ ເອີ ເອີ. ຈັບກົ້ນເລີຍ ຈັບກົ້ນກໍໄດ້ອະ. ຈັບກົ້ນມາໄດ້ຢູ່.